ສະບາຍດີທຸກຄົນ ມື້ນີ້ພາມາປ່ອນ ຜູ້ໃດມີອັນໃດກໍມາໂມທະນາມາ ພາມາປ່ອນບີພະທາດແປດທິດເດີ ປ່ອນເຄື່ອງມຸງຄຸນ ອັນທີສາມ ທີສີ່ ທີຫ້າ ຂ້ອຍເອົາເຫຼັກໄຫຼມາປ່ອນພວກເຈົ້າ. ເອົາ ຂໍເຊີນເລີຍ ຫຼວງປູ່ດູ່ ອັນມາຊ້າ ຜູ້ມາກ່ອນອາດຈະແດດຮ້ອນແດ່ ຜູ້ມາລຸນກໍບໍ່ຮ້ອນແລ້ວເນາະ ຜູ້ມາກ່ອນອາດຈະແດດຮ້ອນແດ່. ເອົາ ຂໍເຊີນເລີຍ ທານໜ້ອຍທານຫຼາຍກໍບໍ່ເປັນຫຍັງ ເປັນສັງຄະຄຸນ ມີອັນໃດກໍປ້ອນເພິ່ນເລີຍ ມີຄຳບໍ່ມີ ມີຫຍັງກໍປ້ອນ ໂອ້ ແມ່ ອອກມາແຕ່ບ່ອນໃດກໍເປື່ອຍເນາະ ເອົາແຕ່ ອັນນີ້ຂ້ອຍເອົາມາປ່ອນເອງເດີພວກເຈົ້າ ເຫຼັກໄຫຼລາວາ ເຫຼັກໄຫຼທອງດຳ ເປັນເງິນເຈ້ຍແລ້ວ ສາທຸໂມທະນາບຸນນຳກັນເດີ. ແກະຖົງຢາງອອກແລ້ວ ເອົາແກະອອກ ອັນນີ້ແກະຖົງຢາງເທຊະ. ເອົາ ຕາມເພິ່ນສັ່ງຈັ່ງໃດລະເຮັດ ເພາະວ່າຊິໄດ້ ເພິ່ນໃຫ້ເອົາຖົງອອກພຸ້ນນາຍ ແກະໃຫ້ຂ້ອຍໄດ້ລະເທໃສ່ນຳກັນ. ເອົາ ຂໍເຊີນເລີຍເນາະ ເອົາ ມາ ມີສັດທາມາແຕ່ວຽງເຮົາກໍມີຫຼາຍເນາະ ມາແຕ່ຊະນະຄາມ ມາແຕ່ດົງຄາເນາະ ແລ້ວກໍນາພຽງ ບ້ານປຸງ ພໍ່ແມ່ໝູ່ນີ້ ໂອ້ ມີຫຼາຍເນາະ ເອົາມາຮ່ວມໂມທະນາ ປ່ອນຂອງມີຄ່າ ຂອງມີລັດສະໝີສັກສິດ ໃສ່ພະທາດເຮົາເປັນຂັ້ນຕອນທີສອງເນາະ ປ່ອນ ສາທຸ ຂັ້ນຕອນທີໜຶ່ງກໍຖືວ່າປ່ອນໄປແລ້ວ ເປັນຂັ້ນທີສອງເນາະ ນີ້ເນາະ ຕໍ່ໄປກໍມີຂັ້ນຕໍ່ໆໄປເປັນລຳດັບໄປເນາະ ເອົາ.